ສະບາຍທ່ານຜູ້ຊົມເນາະ, ນີ້ເຮົາເຂົ້າມາຢູ່ທີ່ກາງໃຈຂອງໝູ່ບ້ານເນາະ. ມື້ນີ້ເຮົາຈະພາທ່ານຜູ້ຊົມມາຊົມບັນຍາກາດຢູ່ທີ່ບ້ານທ່າເມືອງ ຂຶ້ນກັບເມືອງນາກາຍເນາະ, ແຂວງຄຳມ່ວນ. ເຂດນີ້ເປັນເຂດບ້ານຊົນນະບົດເນາະ, ໄກຈາກຕົວເມືອງມາໄກພໍສົມຄວນທ່ານຜູ້ຊົມ. ເຮົາຕ້ອງເດີນດ້ວຍເຮືອມາ ໃຊ້ເວລາ 2-3 ຊົ່ວໂມງ. ໂອ້ ເຮັດຫຍັງເດ້ແມ່ຕູ້? ໂອ້ ສານຊີວິກເນາະ. ໂອ້ ສານຂາຍຫາ ສານນັ້ນເລີຍ ສານໃຊ້ຫາ. ສານໃຊ້ ໃຊ້ ນະລະ ມັນກໍທັນເປັນຊີວິກນະລະ ມັນເປັນໜຶ່ງ. ອໍ ຍັງ ຕາຍັງດີເນາະ. ບໍ່ດີ ບໍ່ຕໍ່ໄດ້ ມັນບໍ່ເຮັດ ບໍ່ຕໍ່ໄດ້ ປະຕູເຮັດໄດ້. ປະຕູງົມຕໍ່ເທົ້າຢູ່ນີ້. ໂອ້ ເດີ ມັນໂຕະ ມັນໂຕດແລ້ວລະບໍ່ແມ່? ຖາມຈຸລູກ. ລູກຫຼານເຮັດເນາະ. ເຂົາກໍເຮັດໂຕຢູ່ນີ້ລະບໍ່. ເອົາ ຂອບໃຈຫຼາຍໆ ແມ່ຕູ້. ໄປທ່ານຜູ້ຊົມ ຕອນນີ້ເຮົາຈະພາທ່ານຜູ້ຊົມເລາະຊົມບັນຍາກາດໝູ່ບ້ານທ່າເມືອງເນາະ ຂຶ້ນກັບເມືອງນາກາຍ ແຂວງຄຳມ່ວນ. ໂອ້ ອັນນີ້ເພິ່ນອາດຈະເຮັດສວນຜັກເນາະທຸກຄົນເນາະ. ເພິ່ນກຳລັງຂັງ ອາດຈະເຮັດສວນຜັກເດີນີ້ເດີ. ໄປທ່ານຜູ້ຊົມ ເຮົາຈະພາທ່ານຜູ້ຊົມເລາະຊົມບັນຍາກາດຢູ່ພຸ້ນ ພຸ້ນເນາະ. ຕົ້ນມະຂາມ ໂອ້ ໃຫຍ່ຂະໜາດເນາະ. ເນາະ ທຸກຄົນເນາະ ເປັນຕູບເນາະ ນີ້ ຂ້າງໜ້າ ຂ້າງໃນເປັນຕູບ ອັນນີ້ເປັນຕູບອີກເນາະ ທ່ານຜູ້ຊົມເນາະ. ຄັນຍັງບໍ່ຮູ້ຈັກເດີ ຈະປະມານນັ້ນ ແລ້ວຈະໄປຖາມເບິ່ງ ຖາມເບິ່ງຄົນຮູ້ຈັກເນາະ ຖາມເບິ່ງຄົນຮູ້ຈັກວ່າ ອັນນີ້ເປັນເຮືອນຫຍັງເນາະ. ສ່ວນຫຼາຍເພິ່ນເຮັດຕູບນ້ອຍໆ ນ້ອຍໆ ຕາມແຄມເຮືອນກະແຄມໝູ່ບ້ານເນາະ. ເພິ່ນໃຊ້ນ້ຳກອກ ນ້ຳກອກຕໍ່ມາແຕ່ພູແຕ່ຜາເນາະ. ຕອນນີ້ເຮົາກໍຢູ່ທີ່ກາງຂອງບ້ານທ່າເມືອງເນາະ ຂຶ້ນກັບເມືອງນາກາຍ ແຂວງຄຳມ່ວນເນາະ. ຕອນນີ້ເຮົາພາທ່ານຜູ້ຊົມມາເລາະເບິ່ງບັນຍາກາດຢູ່ທີ່ບ້ານທ່າເມືອງເນາະ. ສະບາຍດີ. ໂອ້ ປຸກເຮືອນໃໝ່ບໍ່? ຕອນນີ້ເຮົາຍັງພາທ່ານຜູ້ຊົມເນາະ ແວະເບິ່ງຊົມບັນຍາກາດເນາະ ຕາມເຮືອນຊານຂອງພໍ່ແມ່ປະຊາຊົນເຂດບ້ານທ່າເມືອງເນາະ. ອັນນີ້ຈະເປັນອ່າງເດີທ່ານຜູ້ຊົມເດີ ເປັນອ່າງ ອ່າງເກັບນ້ຳເນາະ ອ່າງເກັບນ້ຳ. ເພິ່ນເອົາມາພຸ້ນລະ ມາແຕ່ພູແຕ່ຜາພຸ້ນແຫຼະ. ມາຜູ້ດຽວ ຫາບັດເມືອບໍ່ກ້າເມືອແລ້ວເຮົາຊິ. ເອົາ ກໍຫາໝູ່ເມືອ ເຮົາຄ່ອຍເມືອສົ່ງ. ຢ້ານຄະ ຈັກມາແຫຼະ ພາຍມາ ພາຍມາ. ບໍ່ໄດ້ໄປສວນມື້ນີ້? ໄປມາ ໄປມາຕອນມາຮອດກີ້ນີ້ ພໍດີນັ່ງ. ກະມາຮອດນີ້. ທັນອາບນ້ຳຊ້ຳເນາະ. ບໍ່ທັນພຸ້ນ 8-9 ໂມງພຸ້ນແຫຼະ. ຍັງອາບໄດ້? ໂອ້ໂຫ ມັນບໍ່ໜາວບໍ່? ເມື່ອຄືນນີ້ 9 ໂມງໄປອາບນ້ຳ ປ້າ ຢາກອອກລິດນີ້ແຮງ ບົງຄົນບັກຫຼາຍໆໜຶ່ງເມື່ອຄືນ. ປ້າ ເຮົາຢູ່ໄກຍັງຈື່ພຸ້ນນະ. ຈື່ແທ້. ບໍ່ ຄົນຂີ້ຮ້າຍດີເນາະ ລະຈື່ດີ. ມັນບໍ່ແມ່ນເທົ່າໃດ ກໍຈື່ແຫຼະ ຄົນເຄີຍເວົ້າຄືລົມກັນກໍຈື່. ອໍ ຫຼັງເລີຍ ເຮືອນເຈົ້າຫຼັງນີ້ຫາ ຫຼັງເລີຍ. ມາຢູ່ໃນນີ້ບໍ່ ເຮືອນເພິ່ນຢູ່ທ້າຍໂຮງຮຽນພຸ້ນແຫຼະ. ໂອ້ ມາຢູ່ນຳເອື້ອຍ. ເອີ ຢູ່ນຳເອື້ອຍ. ມາດົນແຫຼະ. ຕາມາຍັງຫາມາກິນນີ້. ເອີ ໄອ້ຜູ້ສາວຫານີ້ ຄືວ່າລີຢູ່ເລີຍ. ຜູ້ສາວ ຫຼານມັນບໍ່ ຫຼານ ລູກແມ່ປ້າ. ເອີ ສ່ວນຫຼາຍເຮົາອາບຢູ່ໃສນ້ຳ? ອາບຢູ່ພຸ້ນແຫຼະ ນ້ຳໃຫຍ່ພຸ້ນແຫຼະ ບໍ່ ຕອນແລງເຂົາກໍເປີດນ້ຳຢູ່ນີ້ແຫຼະ ແລ້ວກໍອາບ ແຕ່ມື້ຄືນນີ້ໄປຈັກມັນຍັງເຮັດນຳເຂົ້າປຸ້ນ ແລ້ວບໍ່ທັນໄປອາບເທື່ອ ນ້ຳເລີຍເບິດ ແລ້ວລົງອາບນ້ຳໂຊດ ປໍ ບໍ່ນາ ຢາກອອກໄປຫຼິ້ນແຮງ. ໂອ້ ໄປອາບຕາເວັນນີ້ແຫຼະ ມາຈຶ່ງ ອັນນັ້ນ ບໍ່ທັນໜຶ້ງຮອດເຂົ້າຊ້ຳນະ ບໍ່ທັນໜຶ້ງຮອດເຂົ້າຊ້ຳ ບໍ່ທັນຮອດຫາບ່ອນໄປຕັກນ້ຳຊ້ຳ. ປົກກະຕິຢູ່ນີ້ກໍອອກ ຄັນຕອນເຊົ້າຢູ່ຫຼັງເຮືອນນີ້ກໍອອກແລ້ວ ອັນນີ້ເຂົາບໍ່ທັນມາເປີດນ້ຳຊ້ຳ. ສ່ວນຫຼາຍຈັກໂມງ ຈັກໂມງເຂົາເປີດນ້ຳ? ໂອ້ 6 ໂມງບົນເລີນນັ້ນແຫຼະ 8 ໂມງເຂົາປິດແລ້ວ ເຈົ້າຂອງ 8 ໂມງບໍ່ທັນຮອດ ບໍ່ທັນຮອດກິນເຂົ້າຊ້ຳ. ໂອ້ ມັນກໍໄດ້ໄປເອົາແຫຼະ ຊິຮອດເວລາເພິ່ນເປີດລະ. ເຮົາໄປສວນມັນຕົ້ນ ຂຶ້ນລົດໄປ ຍ່າງໄປ? ຂຶ້ນລົດຕອກໆ ນັ້ນແຫຼະ ລົດໄຖນັ້ນແຫຼະ. ເຈົ້າຂັບເອງອີກ? ບໍ່ ມື້ນີ້ອັນນ້ອງເຄີຍ ສວນຢູ່ໃກ້ໆນີ້ ຫຼັງໂຮງຮຽນ. ອໍ ສວນໃກ້ໆນີ້ບໍ່? ຢ້ານວ່າໄກ. ແລະນີ້ກໍໄປ ອັນນີ້ກໍໄປສວນ ອັນນັ້ນ ໄປສວນຫຼານ ສວນເຈົ້າຂອງຢູ່ໂພດ ບັກໄກໆນີ້ ວານຂຶ້ນລົດຊົ່ວໂມງໜຶ່ງ ຮອດ ໂອ້ ຊົ່ວໂມງໜຶ່ງ. ພຸ້ນແຫຼະເນາະ ແນມເຫັນປຸ້ນແຫຼະເນາະ. ເອີ ອໍ ໄກເຕີບໄດ໋ ແຕ່ນີ້ໄປ. ໂອ້ຍ ສະຫຼຸບແລ້ວມັນຍາກ ສະແລ້ວກໍບໍ່ອາບຊະນ້ຳຫັ້ນ. ໂອ້ຍ ບໍ່ໄດ້ ເຂົາບໍ່ອາບນ້ຳຕາຍ ເຂົາຈະອອກໄປເລາະເບິ່ງ ໄປເປົ່າໄປກາຍໃຜເປັນລົມເບິດເລີຍ ເປັນລົມ. ເອົາຜົວຈຶ່ງອາບນະ. ເອີຍ ເຈົ້າຜົວຈຶ່ງອາບ ຊິບໍ່ລອດ ບໍ່ລອດ.